ແຕ່ມັນບໍ່ໄດ້ແລ້ວເນາະ. ເອົາຝັງໄວ້ ບໍ່ຊັ້ນລອງເບິ່ງ ເອົາສຽບໄປເບິ່ງຢູ່ຫັ້ນ. ແມ່ນຄວາມລາວເດ້ ມັນຄົງຊິໄດ້ຫຍັບໄປອີກຢູ່ ນີ້ເນາະ. ຄືຊ່ຳປະມານ ເອົາ ເກົ້າລ້ານ ສາມໂຕເໝາະຄົນເນາະ. ອັນນີ້ຄ່າຮັກສາລູກຕິດອີກ ເຂົາ 9 ລ້ານ. ບາດດິນນີ້ພໍ່ຊິຂາຍເທົ່າໃດບາດ? ຂໍນຳລູກມັນຈະໄດ້ຊາວ ລູກຊິໃຫ້ເທົ່າໃດກໍໃຫ້. ກໍຜູ້ເບິ່ງນີ້ກວ່ານີ້ເນາະ ທາງລົດ ທາງແບບນີ້ເນາະ ມັນແຕກຕ່າງເພິ່ນບໍ່ ທາງທ່ຽວຈ້ະ. ເອົາ ພີ່ນ້ອງເນາະ ໄດ້ວັນເວລາທີ່ເຮົານັດໝາຍກັນເນາະ ຕອນນີ້ກໍ 4 ໂມງ ຈະເຂົ້າ 4 ໂມງເຄິ່ງແລ້ວພີ່ນ້ອງເນາະ. ທາງພໍ່ຕູ້ລາວໜ້າຈະມາແລ້ວພີ່ນ້ອງເນາະ. ເອົາ ດຽວໄປເບິ່ງໄປພູດແລ້ວຄຸຍນຳກັນເນາະພີ່ນ້ອງເນາະ ລາຄົງລາຄາ ວ່າທາງລາວຊິຂາຍເທົ່າໃດເນາະ ທີ່ດິນໂຕນີ້. ດຽວອັບເດດໃຫ້ພີ່ນ້ອງເບິ່ງນຳກັນອີກເນາະ. ຖືວ່າຮອບທີສອງ ມື້ວານນີ້ມາເບິ່ງຮອບໜຶ່ງແລ້ວເນາະພີ່ນ້ອງເນາະ. ເອົາເນາະ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ເອົາ ສະບາຍດີທັງອັນພີ່ນ້ອງກັນເດີ ທັງສອງເດີ. ສະບາຍດີ. ໂດຍ ໄປເນາະ ອັນທາງນ້ອງພະລັກນີ້ຢູ່ນຳແມ່ຕູ້ກ່ອນເນາະ. ໄປ ເຮົາໄປເບິ່ງນຳກັນກ່ອນເນາະ. ງາມຫຼືວ່າຈັ່ງໃດກໍເບິ່ງນຳກັນຫັ້ນແຫຼະພີ່ນ້ອງ. ມັນຢູ່ໂຊນທາງເທິງພີ້. ເອົາ ທາງທີມງານກໍພຸ້ນລະພີ່ນ້ອງ ໄປລັດຖ້າຢູ່ໝ່ອງທີ່ດິນພຸ້ນລະ ເພາະວ່ານັດກັນຢູ່ພຸ້ນ. ອາກາດກໍໜາວເຢັນ. ໃສ ບໍ່ທັນໄດ້ເມືອຊ່ຳ ບໍ່ຈັກບໍ່? ໃສ ແຕ່ບໍ່ອ່າງດາວ. ໃສ ເຂົາມາແລ້ວບໍ່? ເມືອແລ້ວ ນີ້ແຫຼະ. ອໍ ຜູ້ນີ້ບໍ່? ສະບາຍດີພໍ່. ມາ ເຮົາມາເບິ່ງທີ່ດິນເດ້ນີ້. ຍິນວ່າເຈົ້າວ່າຢາກຂາຍ ແລ້ວເຮົາກໍເລີຍວ່າຢາກມາເບິ່ງໃຫ້ທາງນ້ອງເພິ່ນ. ນັ່ງເຮັດຫຍັງຫັ້ນນະ? ຈັກຕອກ. ໂອ້ ເອົາ ວາງກ່ອນ. ໂດຍ ໂດຍ ໂດຍ. ເອົາ ດຽວຈັ່ງອັນນີ້ກ່ອນ ປັບໄປເບິ່ງອັນນີ້ກ່ອນ. ເອົາພ້າເອົາມີດໄປນຳແດ່ເດີ. ເອົາໄປອັນນີ້ກ່ອນ. ເອົາອັນນີ້ທາງພໍ່ບ່າວນ້ອຍ ອັນນີ້ພີ່ນ້ອງເອີຍເນາະ. ໄປທາງໄປຫຍັງເບິ່ງຫັ້ນແຫຼະ ໄປເບິ່ງນຳກັນອີກ. ນີ້ກໍພີ່ນ້ອງເນາະ ຜ່ານຫຼືບໍ່ຜ່ານກໍເບິ່ງນຳກັນນີ້ແຫຼະພີ່ນ້ອງເອີຍເນາະ. ເຮັດຈັ່ງໃດ ໄປລະ ຍ່າງໄປພຸ້ນລະ. ຍ່າງຂ້າມຜ່ານມາເຮືອນນ້ອງແຊນີ້ແຫຼະ. ໄປລະ ຍ່າງ. ຍັງຮູດບໍ່ແລ້ວບໍ່ເອີຍ ເຂົ້ານະ. ກໍໃໝ່ເນາະ. ເອົ້າ ຕູ້ ສະບາຍດີ. ໄປເຮົາເນາະ. ເປັນກະດົນ ເປັນຈັ່ງໃດ ເຊົາແລ້ວບໍ່ ເຈັບຂາ? ເອົ້າ ຄົນທ້ອງນີ້ເນາະ ຕ້ອງຫາແນວກິນນີ້ເດີເນາະ. ໂອ້ຍ ໂດຍ ໂດຍນ້ອງ ແຕ່ລະເດືອນມັນມາທ້ອງໃຫຍ່ຢູ່ເນາະ. ມະຂາມ ໃກ້ຊິຄອດແລ້ວເດ້. ເອົາ ຫັ້ນແຫຼະເນາະ. ໃຊ້ບໍ່ຈັນເດ້ ໃຊ້ບໍ່ ອໍ ໄປເນາະ. ໃຊ້ຜູ້ຕູ້ມາພີ້ກ່ອນລະ. ເຈືອງ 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 ມາພີ້ກ່ອນ ມາພີ້ກ່ອນ. ມາໄລ່ເບິ່ງຕາມຂັ້ນຕອນກ່ອນ ແລ້ວກໍຈັ່ງເລາະໃຫ້ພໍ່ຕູ້ລາວຈັດແຈງ. ໄປຍ່າງເຂົ້າໄປໃກ້ໆພໍ່ຕູ້ລາວພຸ້ນ. ຈ້າ ຈ້າ ຮອດໃສ? ຈ້າຊິລະ ຈາກຫຼັກນີ້ບໍ່ພໍ່? ເປີດແລ້ວພໍ່ເດີ. ເພິ່ນບໍ່ຟ້າວເຮັດກ່ອນນະ ນີ້ນະ ເອົາໄວ້ກ່ອນ ຂໍ ເອົາໄວ້ກ່ອນ. ແນະນຳລາວໂລດພໍ່ເດີ. ດຽວຍັງ ອັນນີ້ມັນຍັງແທ່ງຍັງຊະ ອັນນີ້ນະ. ໂອ້ ອ່າງນ້ຳ ອ່າງນ້ຳ ໂຄງການເພິ່ນເຮັດໃຫ້ເນາະ. ແຕ່ມັນບໍ່ໄດ້ແລ້ວເນາະ. ບໍ່ຫຼາຍເນາະ. ເກືອຫຼາຍອັນ ບໍ່ຫຼາຍ. ເຈຍດອນໄດ້ແມ່ນ ເຈຍດອນນະ. ແຕ່ມັນໂຄ້ງໄປທາງໃດ? ໄປເຂົ້າໄປເບິ່ງນຳເພິ່ນລະ. ໝຸ່ນເຂົ້ານຳເພິ່ນໄດ້ບໍ່ນະ? ຈັກແລ້ວ ຍັງມີຄຸມລະເບີດຈັກ. ໂອ້ ໂອ້ ເຄມີເດ້. ຂ້ອຍມາລັດທາງນີ້ເດ້ຊະເດີ. ໄປໆ ມາພີ້ກ່ອນ. ກະດອນນະກໍ. ໂອ້ ກິນລະເບີດແຕກໂຄະ ເມື່ອຍເດ້. ເພາະວ່າເປັນຫຼັກຂອງບ້ານກະແລ. ເອົາເບິ່ງເດີ ຄ່ອຍເດີຫຼ້າເດີ. ຊື້ມານີ້ເນາະພໍ່ເນາະ. ຊື້ມານີ້ ອັນວ່າຝັ່ງທາງຫຼັງນີ້ບໍ່ແມ່ນເນາະ. ໝ່ອງທາງບໍ່ແມ່ນບໍ່? ທາງນີ້ຈົ່ງໄວ້ແລ້ວ ທາງນີ້ ທາງນີ້ ທາງໝົດໄວ້ ທາງລົດໃຫຍ່ໄປເຂົາເອົາມາ ອັນນັ້ນ ມັນເຂົາເດ້. ຄິດວ່າຮອດຫຼັກແດນພຸ້ນບໍ່ແມ່ນບໍ່ຊະ ດິນເຈົ້າ? ແຕ່ວ່າລາວບໍ່ຂາຍຕົງທາງນີ້ບໍ່? ເອົ້າ ໝ່ອງທາງນີ້ບໍ່ຂາຍບໍ່? ທາງຈົ່ງໄວ້ ຂາຍ ຂາຍ ຈົ່ງໄວ້ທາງ. ຊິຂາຍໄປທາງນີ້ເນາະ. ເອົາງ່າຍໆຊະ ນີ້ຈາກຫຼັກຮົ້ວນີ້ລ້ຽວມານີ້ບໍ່? ງ່າຍໆ ຊ່ວງກົກໝາກຫຸ່ງນະ ວ່າຊີ້. ອໍ ກົກໝາກຫຸ່ງນີ້ລ້ຽວມານີ້. ເພາະວ່າທາງນີ້ເປັນທາງ ມັນເປັນທາງຄົນລອງທ່ອງທ່ຽວເດ້ນີ້. ເມື່ອກີ້ນີ້ຫຼຸມລົງມາແລ້ວ ໂອ້ ຊາວໄຮ່ຊາວສວນເພິ່ນບໍ່ ເສັ້ນນີ້ບໍ່? ແມ່ນ ທາງຜ່ານເນາະ. ກະຕາລົງມາ ໃຊ່ຊະ. ແຕ່ວ່າຍາວເນາະ. ມັນ ນ້ອຍຍາວ ບໍ່ເດີນພຸ້ນນະ. ຮະ ຮອດພຸ້ນບໍ່? ນີ້ຂາຍນີ້ ບໍ່ ແຕ່ວ່າພໍຊິຂາຍນະ ຂາຍສ່ຳໃດ? ຊິຂາຍ ຂາຍຄັນເພິ່ນຢາກໄດ້ວ່າ ເຂົາຈະເຮັດສວນ ຈົງທາງນະ. ກົກທາງນີ້ກໍຕັດເຂົາ ນີ້ມັນ ຖ້າປ່ວຍໄປ ຄືກ້ຳກຶ່ງແທ້ນີ້. ປ່ອຍຈ່ອຍແທ້ພີ່ນ້ອງເອີຍເນາະ ຍາວຢູ່ຫາກແມ່ນ ອັນນ່າ ເນາະ. ເພາະເຈົ້າຍັງຊິຂາຍໂຊນຢູ່ລຸ່ມພຸ້ນເນາະ ແລ້ວບັດນີ້ມັນມີທາງຕິດ ແລ້ວບັດນີ້ ອັນແດນເຈົ້ານະຮອດຫຼັກພຸ້ນບໍ່ປະຕູ? ໝ່ອງກົກກ້ວຍຫັ້ນບໍ່? ທາງຂອງຂ້ອຍໝົດ ຂາກ້ວຍຫັ້ນແຫຼະ ນີ້ຫັ້ນ ຂາກ້ວຍນີ້ ຂາກ້ວຍດຶງໄປນີ້ເນາະ. ນີ້ ເປັນໄປມາແຕ່ຂານີ້ ຂານີ້ ເອົາຂຶ້ນມາຮອດພີ້ ຂອງເຂົາ. ອໍ ອັນທີ່ຂອງພໍ່ເພິ່ນກໍເວົ້າແບບງ່າຍໆນີ້ເນາະ ຊີ້ຈຸດໄປຊື່ໆ ບໍ່ໄດ້ມີຫຼັກມີແດນ. ແຕ່ເພິ່ນຈື່ເນາະພໍ່ເນາະ. ຈື່ເດ້ ຂ້ອຍແຕ່ຍັງນ້ອຍຢູ່ນີ້. ອັນໂຮງຮຽນນີ້ກໍເຈົ້າແບ່ງໃຫ້ເຂົາເຈົ້າ ອັນໃຫ້ເພິ່ນແມ່ນບໍ່? ທີ່ໂຮງຮຽນນີ້ ເຮົາສອງຄອບຄົວແບ່ງເຄິ່ງໜຶ່ງ ດິນເຮົາ ເຄິ່ງໜຶ່ງໄປພຸ້ນ ດິນເຂົາ. ແບບບໍລິຈາກໃຫ້ເພິ່ນນຳເນາະ ເພື່ອສ່ວນລວມ ພໍ່ເພິ່ນກໍໄດ້. ແຕ່ວ່າພໍຊິຂາຍນີ້ ຂາຍນີ້ເບິດເລີຍເນາະ. ຂາຍໝົດເລີຍ. ຄັນຂາຍນີ້ທາງນີ້ປິດເດ້ນີ້. ຢາກໃຫ້ຍ້າຍ ຄັນປິດບໍ່ໄດ້ແລ້ວ ຢາກຕິແລ້ວໝົດບ້ານ. ບໍ່ ເຈົ້າຫາແນວທາງອອກ ທາງອອກໄດ້ບໍ່ພໍ່? ຫາແນວທາງອອກແບບວ່າ ຖ້າວ່າມັນດຶງມາໝ່ອງຫັ້ນ ມັນແຄບໂພດ ມັນແຄບໂພດ ດຶງມາຫັ້ນນະ ມັນແອະແຍະໜຶ່ງ ປຸກໄດ້ແຕ່ເຮືອນ ແຕ່ບໍ່ພໍໃຫ້ມີໝ່ອງປຸກສ້າງທຳມາຫາກິນແດ່ຈັກໜ້ອຍຫັ້ນນະ. ມັນບໍ່ມີຫຼາຍດິນ. ຄັນວ່າຊິ ຄັນວ່າເຈົ້າດຶງຈາກຫຼັກນີ້ໄປຮອດໝ່ອງກົກໂຕນັ້ນ ກໍດຶງໂຕນີ້ໄປພຸ້ນ ແລ້ວເຈົ້າວ່າທາງໂຕນີ້ເຈົ້າແກ້ເຮັດ ແກ້ທາງໃຫ້ເຂົາເຈົ້າທ່ຽວໄປໂຄ້ງພຸ້ນນະ ໄດ້ບໍ່? ແລ້ວກໍພົວພັນກັບເຂົາ. ເພາະວ່າເຈົ້າຕ້ອງຄຸຍກັບທາງອີກທາງໜຶ່ງເນາະ ອີກຝ່າຍໜຶ່ງ. ຕ້ອງຄຸຍກັບບ້ານອີກ. ເພິ່ນເຄີຍທ່ຽວມານີ້ເປັນທາງຫຼັກນະ. ອັນນັ້ນແຫຼະ ບັດນີ້ ເພາະວ່າເຮົາຊິຕັນຫັ້ນນະ ແຫຼະ ເຈົ້າເອົາດິນເຈົ້າໂຊນນີ້ນະ ເຈົ້າເຮັດທາງໂຄ້ງໄປພຸ້ນ ຕີລົງໄປພຸ້ນ ໂຄ້ງລົງໄປຫຼັກພຸ້ນນະ ໄດ້ບໍ່? ແລ້ວກໍບໍ່ໃຫ້ແລ້ວ ຫານກັນຫັ້ນນະ. ນີ້ໄດ້ສາວ ຄັນວ່າຊິເອົາ ມັນຄືແຄບແທ້ເນາະ ແດມເນາະ ມັນປາຍມັນແດມ ມັນຄ້າຍໆຄືທີ່ປິດທາງເດ້ນີ້ນະ ທາງທ່ຽວຄົນ ຊິອັນເຮັດເຮືອນຕັນທາງ ບັດຢ້ານເພິ່ນເວົ້າອີກ ເພິ່ນເວົ້າອີກແລ້ວນີ້ ໂອ້ ໄປມາໄດ້ເດີ ທີ່ມັນປາຍແດມເດ້ ນີ້ມາເບິ່ງຊັດເດ້ນີ້ ແດມເດ້ນີ້ ທາງນີ້ຢູ່ນີ້ນີ້ນະ ລັກຮົ້ວກັນນີ້ເວາະ ໂດຍ ສະບາຍດີ ຖາມເບິ່ງ ຖ້າຖາມເຮົາເບິ່ງວ່າລາວຊິແບ່ງໃຫ້ແບບໃດ ບໍ່ຈັນຖາມເບິ່ງຫັ້ນແຫຼະ ລາວວ່າຢາກຂາຍ ກຳລັງຈະຂາຍຍາວເບິດນີ້ແຫຼະລາວວ່າ ທາງເດ້ຊະບັດນີ້ ທາງມັນກໍຍາກນຳທາງແລ້ວບັດນີ້ ເຈົ້າຂາຍ ແຕ່ວ່າຄົນຊິມາຢູ່ທາງທ່ຽວ ບັດໃຫ້ຄົນອື່ນຍາກ ບໍ່ເອົາເດ້ ແກ້ບັນຫາບໍ່ຕົກເດ້ໂຕນີ້ນີ້ ທາງເດ້ ຕິດບ້ານຕິດເມືອງອີກ ແມ່ນ ຊື້ໄດ້ ຕັນເຮັດເຮືອນເຮັດທາງຕັນນີ້ ຢາກ ຢ້ານມັນຜິດກັນບ້ານເພິ່ນນັ້ນແຫຼະ ແຕ່ຫຼັກນີ້ບໍ່ພໍ ຫຼັກນີ້ໄປຮອດໃສບັດນີ້? ຮອດຕານາງພຸ້ນ ໂອ້ ນຶກວ່າກ່ຽວມານີ້ນະ ບໍ່ແມ່ນເນາະ ມັນກໍຕັນທາງຄືເກົ່າແລ້ວ ບໍ່ຈັນ ທາງຄືເກົ່າ ອັນນີ້ກໍແມ່ນເບິດເນາະ ໃຫ້ເລື່ອນໃຫ້ຕົວ ຢາກຂາຍນັ້ນ ອັນຕົວນີ້ແລ້ວລົງໄປພຸ້ນອີກບໍ່? ລົງໄປພຸ້ນ ອໍ ຮອດພຸ້ນອີກ ໂອ້ ມັນກໍໂຕ້ນຢູ່ມຸງ ໂຕ້ນແລ້ວຢູ່ນີ້ ຖ້າຂ້ອຍຢູ່ເບິ່ງມື້ນັ້ນວ່າ 17 ແມັດ ເດ້ ສະຫຼຸບແລ້ວນີ້ ເຈົ້າຊິແບ່ງໃຫ້ແບບໃດນີ້ນະພໍ່? ແບ່ງທີ່ຂາຍນີ້ຊິແບ່ງໃຫ້ແບບໃດນີ້ນະ? ຊິແບ່ງໃຫ້ສ່ຳ ຍາວສ່ຳໃດ? ຍາວແບບໃດນະ? ເຈົ້າລອງວັດເບິ່ງໃຫ້ລູກຫຼານເບິ່ງຢູ່ຫາ ມັນຍັງບໍ່ຈະແຈ້ງປານໃດ ເຮົາຍັງງົງຢູ່ນີ້ ຫຼືວ່າພໍ່ຊິຂາຍແຕ່ຫຼັກແດນນີ້ໄປຮອດຫັ້ນບໍ່? ນີ້ ຫຼັກແດນນີ້ມານີ້ ແລ້ວກໍໄປນີ້ ໄປນີ້ບໍ່? ຂາຍ ຂາຍໝົດເດ້ ຂາຍໝົດ ຂາຍເບິດ ອໍ ຂາຍເບິດ ແຕ່ວ່າ ຫົວພວກບົວແມ່ກໍໄດ້ອັນນີ້ ກົກຂາກົກຂ້າມ ຂາຕິດຄຸມບົມໃຫ້ມັນນັ້ນ ມັນເວົ້າ ເອົາຈັ່ງຊີ້ຊະ ວ່າຈັນອອກຄວາມຄິດເຫັນໜຶ່ງ ຖ້າທາງພວກເຮົາຢາກຊື້ແຕ່ຫຼັກນີ້ ໄປນີ້ເນາະ ແລ້ວກໍໄປພຸ້ນ ໄປພຸ້ນນີ້ໄດ້ບໍ່? ຂໍຊື້ແຕ່ສ່ຳນີ້ນະ ຂໍຊື້ແຕ່ສ່ຳນີ້ໄດ້ບໍ່? ເຄິ່ງ ເທິງໆບໍ່ເອົາຫັ້ນນະ ໄດ້ບໍ່? ລາວວ່າຈະຂາຍເບິດໄປຈັກພີ່ນ້ອງເອີຍ ແມ່ນ ຮອດນີ້ບໍ່? ເຮົາບໍ່ເອົາຮອດພຸ້ນນະ ບໍ່ເອົາຮອດພຸ້ນ ເຮົາ ເອົາຮອດພຸ້ນກໍໄດ້ ໂດຍ ຢາກໄດ້ສ່ຳໝ່ອງຫຼັກແດນນີ້ໄດ້ບໍ່ພໍ່? ເຮົາຢາກຊີ້ຈຸດມາແຕ່ພຸ້ນມານີ້ ປະມານນີ້ເນາະ ຄຳວ່າທາງ ຄຳວ່າເພິ່ນຈະໃຫ້ສ່ຳນີ້ກໍ ເຮົາກໍເວັ້ນທາງໃຫ້ເພິ່ນທ່ຽວໝ່ອງໃຫ້ມັນແດນນີ້ ອັນນີ້ ໂຄ້ງເອົາ ບໍ່ ຄັນວ່າຍຸບໝ່ອງນີ້ໄດ້ຢູ່ບໍ່ຈານນີ້ ໝ່ອງນີ້ ຊົນນີ້ ຕົ້ນໝ່ອງນີ້ ແລ້ວກໍແບ່ງເຄິ່ງກັນ ທາງລາວເຄິ່ງໜຶ່ງ ທາງນັ້ນເຄິ່ງໜຶ່ງ ກໍທາງທ່ຽວນີ້ໃຫ້ຫານສອງຊະ ສອງຢູ່ແລ້ວ ມັນຕາມກົດໝາຍເນາະ ຈັກແລ້ວບ້ານເມືອງເພິ່ນ ເພິ່ນຊິເຫັນດີນຳບໍ່ຕິ ທາງບໍ່ເຄີຍທ່ຽວນະເນາະ ໂອ້ ເປັນທາງຫຼັກ ທາງທ່ຽວ ທາງຄົນລ່ອງປ່ອງ ຄົນທ່ຽວອີ່ຫຼີ ນີ້ ທາງທ່ຽວແລ້ວນີ້ ມາແຕ່ໄຮ່ແຕ່ນາ ເອົາໄວ້ຊ່ຳເຮົາເຮັດເຮືອນທາງຫຼັກ ປັກຖານນີ້ ແຕ່ວ່ານີ້ກໍກວ້າງຢູ່ເດ້ ຂ້ອຍວ່າ ແຕ່ຫຼັກນີ້ເນາະ ຫຼັກສີ່ຈຸດນີ້ດຶງມານີ້ ແລ້ວກໍດຶງຕົວນີ້ລົງໄປພຸ້ນບໍ່? ຮອດພຸ້ນແຫຼະ ຮອດທາງພຸ້ນແຫຼະ ແລ້ວກໍກ່ຽວໄປຮອດມຸງຊົນນັ້ນວ່າ ເຂົາເຈົ້າຖາງຢູ່ນີ້ບໍ່? ອັນທາງເຂົ້າໂຮງຮຽນພຸ້ນແຫຼະເນາະ ໂອ້ ນີ້ກໍ ໂອ້ ກວ້າງນີ້ເດ້ນີ້ ໄດ້ຢູ່ ຄັນວ່າຄຸຍກັບລາວ ຄັນລາວຊິແບ່ງນັ້ນນະ ເອີ້ນລາວມາເບິ່ງຢູ່ ເອົາທີ່ພໍ່ ເອົາທີ່ ເອົາ ຄຳນີ້ກໍໄດ້ຢູ່ ຄັນວ່າລາວແບ່ງນັ້ນນະ ລອງເບິ່ງ ແຕ່ວ່າເລື່ອງທາງນີ້ເຮົາຕ້ອງຕີໂຄ້ງມາພີ້ແຫຼະ ລົງມາພີ້ນະ ມັນຊິ ນີ້ເຮົາກໍແບ່ງຊ່ຳນີ້ ອັນນີ້ ຄືນີ້ພໍ່ ຊຸມລູກວ່າຢາກຈະຊື້ ຂໍຊື້ແຕ່ຫຼັກນີ້ ແລ້ວກໍໄປຫັ້ນ ແລ້ວກໍຕ້ອງຮັບໝ່ອງມຸມນີ້ນະ ໄດ້ບໍ່? ໄດ້ເນາະ ເພາະວ່າເຮົາຊິຊື້ຮອດພຸ້ນ ມັນຊິ ມັນທາງ ມັນຕິດທາງ ອັນນີ້ເຮົາຍັງເວັ້ນຢູ່ ກັບລາຄານຳແລ້ວເນາະ ເອົາໄປກວ້າງຫຼາຍ ມັນແພງ ແພງ ຊຸມລູກເພິ່ນບໍ່ມີເງິນຫຼາຍຫັ້ນນະ. ຕ່າງຂໍເນາະ. ອັນນີ້ກໍຍັງບໍ່ໄດ້ ເພິ່ນຍັງບໍ່ໄດ້ບອກລາຄາບໍ່? ຍັງເດ້ນີ້ ຍັງມາຊີ້ຈຸດແລ້ວກໍເບິ່ງນຳກັນເດ້ນີ້. ຊີ້ໄປເລື້ອຍໆ ເນາະ ບອກລາຄາຕົກໃຈນະ. ຈັກລາວຊິ ບໍ່ເອົາ ເອົານີ້ ແຄ່ນີ້ ເອົາແຕ່ຊ່ຳນີ້ນະພໍ່ ແລ້ວກໍຊື້ໄປ. ໂອ້ ກວ້າງ ໄດ້ຢູ່ ຊ່ຳນີ້ກໍປຸກຢູ່ນີ້ເນາະ. 10 ກວ່າແມັດພຸ້ນແຫຼະ. ແຕ່ພີ້ໄປຫາລະຫົວພຸ້ນນີ້ປະມານ 10 ແຕ່ລະຫົວພຸ້ນໄປຫາພຸ້ນນີ້ປະມານ 10 ກວ່າ. ໄດ້ຢູ່ ປະມານເກືອບ 20. ບັດນີ້ຈາກຫຼັກໂຕນີ້ນີ້ດຶງມາພີ້ນີ້ ມັນຊິຮອດໃສຊະບັດນີ້ ຈຸດໂຕນີ້? ອັນເພາະຍ່າງ ໄປ ດິນເຈົ້າມາຮອດໃສນະ ຊີ້ຈຸດເບິ່ງຢູ່. ມັນຊິຊື້ມາເລີຍບໍ່ພໍ່? ຊື້ມາເລີຍບໍ່? ລອງໄລ່ເບິ່ງຢູ່. ປຶບ ປຶບ ເອົາໄປຮອດໃສ ເອົາເບິ່ງກ່ອນເນາະ. ຮອດໃສ ຮອດນີ້ ຮອດນີ້. ອໍ ຮອດນີ້ ບໍ່ໄດ້ຮອດພຸ້ນເນາະ. ເອົາຜັງໄວ້ ບໍ່ຈັນລອງເບິ່ງ. ເອົາສຽບໄປເບິ່ງຢູ່ຫະ. ແມ່ນຄວາມລາວນະ ມັນຄົງຊິໄດ້ຫຍັບໄປອີກຢູ່ ນີ້ເນາະ. ຄືຊ່ຳປະມານ ເອົາ ຫຼັກ ໂຍກເບິ່ງ ໜຶ່ງ ສອງ ສາມ ສີ່ ຫົກ ເຈັດ ແປດ ເກົ້າ ໂອ້ 10 10 ແມັດ 10 ແມັດເດ້ນີ້ກະເນາະ. ໂອ້ ໄດ້ຢູ່ ກຽບໄວ້ນີ້ເນາະພໍ່ເນາະ. ປຶບ ພໍດີກັບບັນດາຮົ້ວທາງເຂົ້າອັນໂຮງຮຽນເນາະ. ຕິດໂຮງຮຽນ ຊິເປັນກຳມຸງ ຊິວ່າປຸກສ້າງກໍຊິແມ່ນມຸງຕໍໄມ້ໄຜ່ນີ້ແຫຼະຂ້ອຍວ່າ. ແມ່ນ ພວກກໍໄຜ່ນີ້ແຫຼະ ມັນກໍຮື້ອອກແລ້ວ ຖາງອອກໄດ້ເນາະພໍ່ເນາະ. ແຕ່ນີ້ແຫຼະ ຖາມລາວແລ້ວ ເອົາ ລູກຫຼານຢາກໄດ້ຊ່ຳນີ້ນະ ພໍ່ດຶງເບີນີ້ ເອົາຫຼັກອັນໄປພຸ້ນຫັ້ນນະ ປະມານນີ້ແຫຼະ ແລະອັນລາຄາ ພໍ່ຊິຂາຍລາຄາແລ້ວບາດນີ້. ພໍ່ຊິຂາຍແບ່ງປັນໃຫ້ລູກ. ພີ່ມາຢືນຮຽງກັນ ມາ ເວລາມາຢືນນຳກັນ. ຢືນກັບພໍ່ຕູ້ເພິ່ນນີ້ແຫຼະເນາະ. ພໍ່ເພິ່ນຊິແບ່ງໃຫ້ຊ່ຳໃດ. ອັນນີ້ກໍຍັງບໍ່ທັນໄດ້ຕົກລົງວ່າຊິຊື້ດອກເນາະ. ຖາມລາຄາກ່ອນ ເບີສີ່ຈຸດນຳກັນຫັ້ນແຫຼະ. ຄັນເວົ້າລາຄາ ລູກວ່ານັ້ນລະ ພໍຊ່ຳນັ້ນກໍ ຊາລາຂ້ອຍຂາຍ ໃຊ້ຄ່າປົວລູກຂ້ອຍໝໍບາງແນວ ອັນນ້ອຍຫັ້ນ. ໂດຍ. ໂອ້ ຢາກຂໍ 9 ລ້ານແລ້ວຕິດໜີ້ເຂົາ. ອໍ ຍັງທັນດີເຂົາວ່ານະ. ອັນເທົ່າໃດກໍພໍ່? 9 ລ້ານ ສາມໂຕໝໍຄົນນະ. ອັນນີ້ຄ່າຮັກສາລູກຕິດໜີ້ເຂົາ 9 ລ້ານ. ບາດດິນນີ້ພໍ່ຊິຂາຍເທົ່າໃດບາດ? ຂໍນຳລູກມັນຈະໄດ້ຊາວ ລູກຊິໃຫ້ເທົ່າໃດກໍໃຫ້ ບໍ່ໄດ້ນັ້ນນະ ຂໍນຳ ຊາວ ເທົ່າໃດກໍ ຊາວ ແຕ່ວ່າທຳນັ້ນ ແຕ່ວ່າ ຖ້າວ່າລູກຈະໃຫ້ເທົ່າໃດ ເທົ່າໃດ ຈະໄປເທົ່າໃດກໍພໍໃຈເອົາກໍເອົານັ້ນນະ. 20 ລ້ານນີ້ຍັງອືດຢູ່. 20 ລ້ານນີ້ ສົມດູວ່າ ຍັງທ້ອງຢູ່ ຍັງແພງຢູ່ພໍ່ເນາະ. ມັນກໍບໍ່ໄດ້ ມັນຍັງແພງ ໜຶ່ງມາເຮົາຕ້ອງບຸກເບີກອີກເດ້ນີ້. ຕ້ອງປັບ ແລ້ວກໍຕ້ອງແບ່ງດິນເຂົ້າອີກ ເພາະວ່າມັນເປັນທາງທ່ຽວເນາະ. ເພາະວ່າເຮົາຊິເຮັດຮົ້ວຕັນທາງນີ້ ມັນຊິຜິດບ້ານເມືອງອີກເດ້ນີ້. ອາດຊິໄດ້ຊິວໃຫ້ເພິ່ນອີກໜ້ອຍໜຶ່ງ ປະມານນີ້ອີກ ໃຫ້ທ່ຽວອີກ. ເພາະເທົ່າໃດກໍຕາມຄວາມລູກນະ ວ່າເທົ່າໃດກໍເອົານຳມາແລ້ວ ເທົ່າໃດ. ຄືດິນຂ້ອຍຊື້ນຳຫັ້ນ ເຮືອນນ້ອງແຊນນີ້ 10 ລ້ານເນາະ. ແຕ່ກະມັນກະ 10 ກວ່າແມັດພຸ້ນແຫຼະ ພີ່ນ້ອງເອີຍເນາະ. ດິນມັນງາມຢູ່ຫັ້ນ ມັນກໍແຕກຕ່າງກັນ. ລາຄານີ້ກະຕໍ່ລອງກັນໄດ້ຢູ່ຕິເນາະ. ຊິໃຫ້ບໍ່ ແຕ່ວ່າພໍ 20 ລ້ານ ແລ້ວກໍລູກຊິຄິດເຫັນເພິ່ນ. ນີ້ໄດ້ຊະ ເຮົາກະມີແຕ່ໃຫ້ທາງ FC ເພິ່ນຜູ້ໃດຕັດສິນໃຈ. ມີແຕ່ອັນ ອັນກ່ອນ ທາງທ່ຽວຫັ້ນແຫຼະ ມັນແກ້ທາງທ່ຽວ. ບໍ່ ຢາກຖາມພໍ່ໃຫ້ແນ່ໃຈນີ້ ຄືຖ້າເຮົາຊື້ປຸບນີ້ເນາະ ດຽວທາງທ່ຽວນີ້ແຫຼະ ມັນຊິບໍ່ມີບັນຫາບໍ່ ກັບບ້ານກັບເມືອງເພິ່ນນີ້ແຫຼະ? ຕົວນີ້ບໍ່? ແມ່ນ ອັນນີ້ແຫຼະ ທາງເພິ່ນທ່ຽວຕະຫຼອດນີ້ແຫຼະ. ທາງທ່ຽວເດ້ນີ້ ມັນຜ່າດິນເລີຍນີ້ ມັນກໍໄປແລ້ວເບື້ອງໜຶ່ງເດ້. ສົມມຸດວ່າເພິ່ນຊິເຮັດຮົ້ວເຮັດຕາໜ່າງຫຍັງນະ ເພິ່ນປຸກເຮືອນປຸກຊານຢ່າງ ເພິ່ນຕ້ອງການຮົ້ວ ແທ້ໆ ມັນບໍ່ຊິມີບັນຫາບໍ່ນະ? ເພິ່ນຕ້ອງເວັ້ນພຸ້ນໄດ້ບໍ່ຫັ້ນນະ? ພຸ້ນບັດບໍ່ແມ່ນດິນລາວບໍ່? ດິນເຈົ້າບໍ່ພຸ້ນກະ? ບໍ່ ດິນ ເຮົານີ້ ເອົາງ່າຍໆຊະ ບັດນີ້ນັ້ນ ຖ້າເຮົາຊື້ຕົວນີ້ປັບນີ້ ທາງນີ້ ເມື່ອນັ້ນເຮົາກໍຕ້ອງຫານສອງນີ້ກັບດິນເຈົ້ານີ້. ຖ້າບໍ່ຫານສອງທາງນີ້ກໍຝ່າຍດຽວເຕັມໆເລີຍ. ມັນກໍ ຖ້າຊື້ໄປແລ້ວກໍຍັງເສຍປຽບຢູ່. ໂອ້ ຕາມຂໍ້ກົດໝາຍເພິ່ນ ແຕ່ເກົ່ານັ້ນມີແຕ່ຄົນລະເຄິ່ງ. ແບບນີ້ມັນ ເພາະທາງທ່ຽວນີ້ແຫຼະມັນສຳຄັນເດ້. ເຮົາຕ້ອງແກ້ທາງທ່ຽວນີ້ໃຫ້ຕົກກ່ອນ. ຕົວນີ້ນີ້ມັນຕິດ. ບໍ່ ອັນຈັ່ງຊັ້ນກໍໃຫ້ພໍ່ເພິ່ນນັ້ນໄປຖາມທາງ ຟັງທາງນັ້ນເບິ່ງກ່ອນ. ແມ່ນ ເນາະ ໂອ້ລົມທາງນັ້ນເບິ່ງກ່ອນ ວ່າ ຊິແບ່ງທາງທ່ຽວໃຫ້ຄົນນີ້ຄົນລະເຄິ່ງໄດ້ບໍ່ນະ? ແຕ່ເອົາ ຖາມລາວວ່າຫານສອງຫັ້ນນະ. ທາງນີ້ເຄິ່ງໜຶ່ງ ທາງນັ້ນເຄິ່ງໜຶ່ງເນາະ. ເຮົາກໍຊິຫຍັບໃຫ້. ນັ້ນກໍແຕ່ອັນນະ ພີ່ນ້ອງ. ກໍແຕ່ຢູ່ ເກັບແລ້ວໄປອັນກິນນ້ຳຕານເນາະ. ນີ້ກະ ມັນກະຊິຢູ່ນີ້ ແລ້ວກະຊິມາພີ້ອີກເນາະ. ກະຊິ ທາງນັ້ນກະຊິຫຍັບໃຫ້ເພິ່ນອີກໜ້ອຍໜຶ່ງ ຫານມັນກະຈໍ້ໄປອີກເດ້. ມັນກະຍັງຫຍັບໄປອີກເດ້ນີ້ ບໍ່ໄດ້ແມ່ນວ່າຊິໄດ້ກວ້າງໃດ໋. ເພາະວ່າທາງເດ້ ເຮົາຕ້ອງ ແມ່ນ ເຮົາຕ້ອງເບິ່ງທາງນຳຫັ້ນແຫຼະ. ອັນແນວນັ້ນເນາະ ພີ່ນ້ອງ. ທາງເຄືອກແຫຼະ ໜ້ານັ້ນ ທາງຕັ້ງແຕ່ອີປຸ ພີ່ນ້ອງເອີຍ. ຊິວ່າປັກຫຼັກຝັງແດນໄວ້ໂລດ ມັນ ໂອ້ຍ ເຂົ້າບ້ານເຂົ້າເມືອງເພິ່ນເດ້ນີ້ເນາະ. ເຂົາເຈົ້າໄປໄຮ່ໄປນາບໍ່ເນາະ? ນີ້ໄປນາລົດລຸງພວກ ໄປນາທະລາຍຢູ່ທ້າຍນາລົດຈັກ ເອົາເສື້ອດາງໄປນຳ ໄປນາເລີຍ. ມີແຕ່ໃຫ້ລາວແກ້ທາງກ່ອນເນາະ. ໃຫ້ເພິ່ນໂອ້ລົມກັນທາງຝັ່ງນີ້ກ່ອນເດີພໍ່ເດີ. ໂອ້ລົມເບິ່ງກ່ອນວ່າເພິ່ນວ່າຈັ່ງໃດ ແລ້ວຈັ່ງພວກລູກຈັ່ງຊິມາເບິ່ງໃໝ່ອີກ. ຖ້າວ່າ ໂອ້ ໂອເຄ ແຕ່ຄົນລະເຄິ່ງກະ ແມ່ນ ທາງເຮົາກໍຊິໂອເຄ. ພໍເຂົ້າໃຈຢູ່ເນາະ. ເຂົ້າໃຈຢູ່ບໍ່? ພໍເຂົ້າໃຈຢູ່ບໍ່? ອັນເຮົາມັນປະຕະຕາງນາເລີຍ. ບອກແນວນັ້ນລະ ແບບຫານຄົນລະເຄິ່ງຫັ້ນນະ ພໍໄດ້ເຂົາເຈົ້າທາງໄປທ່ຽວ. ຄັນວ່າຊິຊື້ໄປແລ້ວນີ້ ທາງນີ້ຝັ່ງດຽວນີ້ ມັນກໍບໍ່ໄດ້. ນັ້ນກໍໄດ້ ນັ້ນກໍໄດ້ ຄື ແຕ່ຢູ່ທຸກ ຄັນວ່າ ບໍ່ ຄັນເວົ້າງ່າຍໆເດ້ ກໍຄັນວ່າຄືເຈົ້າຢາກເອົາດິນຝັ່ງນີ້ໃຫ້ທາງພີ່ນ້ອງເພິ່ນທ່ຽວນີ້ກໍໄດ້ ແຕ່ວ່າມັນຊິຫຍັບເຂົ້າມາຮອດພີ້ເນາະ ຫຍັບເຂົ້າມາພີ້ແລ້ວເຮົາແຄບ ແລ້ວກໍລາຄານີ້ມັນຕົກຫຼາຍເດ້ ຕົກຫຼາຍ. ຄັນວ່າບໍ່ຢາກຄຸຍກັບທາງນີ້ຫັ້ນນະ ຖ້າແບບງ່າຍໆນະ ທາງຝ່າຍດຽວນະ ຄືວ່າເຮົາຍິນຍອມ ແຕ່ວ່ານີ້ທາງທ່ຽວມັນເປັນດິນເຂົາເຈົ້າ ມັນດິນຂອງເຈົ້າອັນນັ້ນ ມັນກໍ ມັນຊິຫ້ອມເຂົ້າກັນເນາະ ມັນຊິແຫຼມເຂົ້າ. ໂອ້ ຜິດລະ ລົດໄຖລົດໃຫຍ່ເນາະ ລົດຄູໂບຕ້າເນາະ ລົດຟອດພຸ້ນແຫຼະ. ທາງທ່ຽວຊ້ຳພີ່ນ້ອງ ບໍ່ແມ່ນທາງລົດຈັກຊ້ຳເນາະ. ນຳທາງລົດຈັກຍັງວ່າຊ່ຳນີ້ກໍຍັງໄດ້ແຫຼະ ອັນນີ້ຕ້ອງລົມລົດໃຫຍ່ລົດ ໄຖ ລົດໃຫຍ່ແລ້ວຍັງວ່າມັນ ໂອ້ ເນາະ. ພີ່ນ້ອງ ມັນກໍພື້ນທີ່ເຂົ້າໄປ ແຄບ ແຄບໄດ້ບັດນີ້ນະ ແຄບພື້ນທີ່ເພິ່ນຊິປຸກສ້າງ ຄັນວ່າປຸກເຮືອນກໍຕິດພໍດີເດ້ນະ ແບບຫາຍໃຈນະ ຄັນຊິເວົ້າກໍແຄບ. ໄປຊະ. ຈັກແຫຼະ ຄຳວ່າບໍ່ຢາກກັບຝັ່ງນັ້ນກໍມີແຕ່ບໍ່ສຽງ ແນະນຳພໍ່ຕູ້ເພິ່ນ ແນວຫຍັບຝ່າຍດຽວຢູ່ ແຕ່ວ່າໃຫ້ລາວໂຍນໄປພຸ້ນອີກ ແລ້ວກໍຕໍ່ລາຄົງລາຄາເບິ່ງອີກນະ. ເອົາທາງຝັ່ງດຽວ ແຕ່ວ່າດຶງຂຶ້ນໄປອີກເນາະ. ແມ່ນ ແຕ່ໃຫ້ມັນ ເອົາ ແຕ່ວ່າມັນນ້ອຍຢູ່ ແຕ່ໃຫ້ມັນຍາວຂຶ້ນໄປອີກນະ. ນ້ອຍໆ ຍາວເນາະ. ແມ່ນ ລາວຊິໂອເຄຢູ່. ຜູ້ລະລາວຊີ້ແລ້ວບອບໆຢູ່. ຊ່ຳນີ້ລາວຊິຂາຍຊ່ຳນີ້ເນາະ ຊ່ຳນີ້. ບໍ່ ຊ່ຳນີ້ກໍນັ້ນຢູ່ເນາະ ບໍ່ຈັນເນາະ. ພໍໄດ້ຢູ່ ພໍໄດ້ຢູ່. ມັນຊິໂຕ້ນໝ່ອງນີ້ແຫຼະ. ມັນຊິໂຕ້ນທາງໜ້າພີ້ເນາະ. ເຮັດສ້າງນີ້ກໍຊິຢູ່ໝ່ອງນີ້. ຄຳວ່າດຶງຮອດທາງປະຕູແລ້ວ ພໍໄດ້ຮອດອັນກໍໄມ້ນັ້ນນະ ໝ່ອງອັນນະ. ແຕ່ວ່າລາຄົງລາຄາກໍຫຼຸດລົງອີກເນາະ. ມັນເສຍດິນໃຫ້ເພິ່ນອີກເດ້ເນາະ. ແມ່ນຫັ້ນແຫຼະ. ກໍຜູ້ເບິ່ງນີ້ກວ່ານີ້ເນາະ ທາງລົດ ທາງແບບນີ້ເນາະ ມັນແຕ່ຕັນເພິ່ນບໍ່ ທາງທ່ຽວຈ້ຳ. ແນວໃດເນາະ? ມີແຕ່ແນວນັ້ນແຫຼະ. ລອງເບິ່ງ ລອງຖາມເບິ່ງ. ເອົາໄວ້ຊື້ຊ່ຳນີ້ເນາະ ຂະຫຍາຍພຸ້ນ. ນີ້ແຫຼະນີ້ ເອົາມັນນ້ອຍໂພດຢູ່ນີ້ກໍໃຫ້ ທີ່ມັນຈະເປັນທີ່ປາຍແດມນະ ຄັນຂຶ້ນມາພີ້ນີ້ເນາະ. ມັນກໍຊິສວຍຄືປາຍມີດແຫຼະ ຂຶ້ນໄປ. ແມ່ນ. ອັນນີ້ແຫຼະ ນີ້ຫຼັກແດນລາວເນາະ. ນຳສົມມຸດວ່າຊິຈົ່ງທາງ ແຕ່ທາງເຮົາທາງດຽວກະປະມານນີ້ ໜຶ່ງ ສອງ ສາມ ຢູ່ໂພນພີ້ແຫຼະ. ສາມນີ້ແຫຼະ ທາງນີ້ແຫຼະເນາະ ຈາກນີ້ແຫຼະເຂົ້າມາພີ້ເນາະ. ມັນກໍຊິໄດ້ຫຼັກແດນຊິມາຝັງຢູ່ພີ້ບາດນີ້ ຍາວລົງໄປພຸ້ນ. ແລ້ວກໍ ເວົ້າງ່າຍໆນີ້ ພໍເພິ່ນໃຫ້ຊື້ ຊື້ຂາຍຕົວນີ້ໄປເນາະ. ແມ່ນ ແມ່ນ ຊື້ຕົວນີ້ໄປ ເພາະວ່າທາງຕົວນີ້ບໍ່ນັບ ເພາະວ່າໃຫ້ທາງທ່ຽວຄົນ ມັນລວມທາງເລີຍ ເພາະວ່າຊິເວົ້ານຳໃນໄດ້ຕາມນັ້ນ ແຕ່ພຸ້ນກໍໄດ້ ເຫັນບໍ່? ແຕ່ວ່າແຕ່ຊ່ຳນີ້ແຫຼະ ລົງໄປພີ້. ເຂົ້າໄປຍ້າຍເວລາຝົນຕົກຫັ້ນ. ແລ້ວກໍຊິໄປພຸ້ນ ມັນກໍ ມັນຕົ້ນຂ້າງໜ້າເນາະ. ພໍນັ້ນຢູ່ ແຕ່ວ່າລາວຮອດມຸງລາວຢືນພຸ້ນແຫຼະເນາະ ບໍ່ພໍແມ່ນບໍ່? ພີ້ໄດ້ດຶງ ດຶງຂຶ້ນມາພີ້ໄດ້ ດຶງຮອດພີ້ເນາະ. ປັບ ໝ່ອງນີ້ແລ້ວກໍຮອດພຸ້ນບັດນີ້ເນາະ. ມັນຊິຊ່ຽວເທິງພີ້ເນາະ. ໂອເຄຢູ່ ໄດ້ຢູ່ ໄດ້ຢູ່ ຫາກໄດ້ຢູ່. ແລ້ວອ້າຍເພິ່ນຢືນພຸ້ນແຫຼະ. ແມ່ນ ລົດທ່ຽວໄດ້ແລ້ວ ເດີນທ່ຽວຝັ່ງນີ້ເນາະ. ເອົາຊື້ຢູ່ນີ້ ແລ້ວກໍຝັງຢູ່ນີ້ເນາະ. ໄດ້ທາງນີ້ເລີຍ ວັນນີ້ໄປຖືກແລ້ວ ລົດໄປ ມາແລ້ວເຮົາກໍເຮັດຮົ້ວມານີ້ ຈຶບ ແລ້ວກໍລົດກໍເວັ້ນມາພີ້ບາດນີ້ເນາະ. ບາດນີ້ ບາດນີ້ຊ່ຳນີ້ດິນເນາະ ແຕ່ລາຄາບາດຕ້ອງປ່ຽນເນາະ. ບໍ່ ເອົາທີ່ຈຸດຊ່ຳນີ້ແລ້ວ ຄືໂອເຄແລ້ວນີ້ເນາະ ເຮົາເພີ່ມ ເພາະມັນໄດ້ຄວາມຍາວ. ວາງແລ້ວນີ້ກໍລູກວ່າລາຄານີ້ ເຫັນບໍ່? ວາງແລ້ວນີ້ ອັນນີ້ກໍຄ່ອຍເພິ່ນຕື່ມຢູ່ນີ້ ຂອງມັນ ລາວບັດຕື່ມຍາວຂອງມັນອີກ ລາວບັດບໍ່ລົດບາດ ລາວບັດບໍ່ລົດບາດນີ້ ລາວຫຍັບຂຶ້ນມາໃຫ້ອີກແລ້ວ ລາວບັດນະ. ຍັງໃນລາຄາໃດພໍ່ບາດ? ເວົ້າຊ່ຳນັ້ນ ແຕ່ວ່າລູກຕໍ່ເບິ່ງ ມັນກໍເວົ້າຄວາມໜຶ່ງກໍແລ້ວເລີຍ ກໍວ່າ ເວົ້າຖືກຂໍ້ ຂໍຊື້ກໍບໍ່ຂາຍ ເພິ່ນວ່າເນາະ. ໂດຍ ເວົ້າບໍ່ຖືກຂໍ້ ໃຫ້ຊື່ໆກໍໄດ້. ອຸ້ຍ ຂໍເດີ ຂໍຢູ່. ລາວເວົ້ານັ້ນ 20 ລ້ານເນາະ 20 ລ້ານ ແຕ່ວ່າຈຸດນັ້ນຈຸດນີ້ ແລ້ວກໍດຶງລົງໄປພຸ້ນ. ແລ້ວມຸງຊື່ອ້າຍເພິ່ນພຸ້ນແຫຼະບໍ່ ຊິສ່ຽວວ່າມຸງໃກ້ອ້າຍເພິ່ນພຸ້ນແຫຼະ. ຍາວເຕີບເລີຍ ແລ້ວກໍໄປ ແມ່ນບໍ່? ພໍ່ ແມ່ນພໍ່ ແມ່ນບ່ອນຫຼານຈະຢືນບໍ່ ລູກຈະຢືນບໍ່? ຍັງບໍ່ອີກເນາະ. ຍັງບໍ່ອີກ ມຸງພຸ້ນແຫຼະ ມຸງອ້າຍເພິ່ນຢືນຕອນນີ້ແຫຼະ. ສ້າງແລ້ວ ມາພີ້ຈວດ ຈວດ. ເນາະ ໄດ້ຢູ່ ຄັນວ່ານັ້ນກໍຊ່ຳນີ້ນະ ເພາະມັນຍາວແລ້ວກໍມັນຕົ້ນທາງນີ້ພໍໄດ້ຢູ່. ນີ້ແຫຼະ ຫານ້ຳຫາໃນມາລອງຄໍໃຫ້ພໍ່ເພິ່ນກ່ອນ ເພາະເທື່ອເພິ່ນລົດໃຫ້ອີກເນາະ ພໍ່ເນາະ. ມັກນ້ຳຂາວໄດ້ນະ. ເອົາ ກະນີ້ໄດ້ ເຮົາໃຫ້ເພິ່ນມາຝັງຫຼັກກ່ອນບໍ່ ຫຼືວ່າອັນນີ້ ຖ້າຕາມຊ່ຳນີ້ນະວ່າໂອເຄຢູ່ເນາະ ໄດ້ຢູ່. ໂອ້ ອັນນີ້ລາຄາຕໍ່ເພິ່ນກໍໄດ້. ເຮົາຄິດເບິ່ງວ່າ ເພາະວ່າເຮົາຕ້ອງບຸກເບີກອີກເດ້ນີ້. ຕົ້ນໄມ້ນີ້ຖ້າພວກລູກຊື້ເດ້ ຕັດໄດ້ເນາະ. ໄດ້ ໂອ້ ອັນນັ້ນເປັນ ມັນໝາກຫຍັງອັນນີ້ກໍ? ໝາກໄຜ່. ໂອ້ ຊັ້ນກໍເອົາໄວ້ ບຸ້ມເປັນເງົາ ໄວ້ກິນນີ້ກໍໄດ້ເດ້ນີ້ເນາະ. ປູກນີ້ຈັກກໍໄດ້ປີແຕ່ປີ 74 ພຸ້ນ. ກໍໃຫ້ປູກ ຄຳວ່າບໍ່ຮ້ອນບໍ່ຮ້ານກໍກໍ່ເຮືອນຢູ່ຊິສ້າງອີ່ຫຍັງໃຫ້ເພິ່ນຢູ່ພຸ້ນ ແລ້ວຕົວນີ້ກໍເອົາໄວ້ເປັນຮົ່ມກໍໄດ້. ເພາະເພິ່ນກໍເປັນໜີ້ 9 ລ້ານເນາະ ຜົວລູກ ບໍ່ນ້ອຍເພິ່ນ ເພິ່ນຊິເອົາເງິນໄປໃຊ້ໜີ້ເນາະ. ໃຊ້ໜີ້. ມາພີ້ກ່ອນລະ ດຽວຖ່າຍໂຄ້ງແລ້ວ ຖ່າຍສຸດແລ້ວ ມາຢືນຢູ່ພີ້ນຳກັນເບິດມາ. ດຽວເຮົາຮູ້ເລື່ອງກັນເບິດແລ້ວ ບັດນີ້ພີ່ນ້ອງ ຖ່າຍໂຄ້ງສຸດແລ້ວ ເອົາເລື່ອງລາຄາເດ້ ຄັນວ່າໂອເຄແລ້ວກໍມື້ອື່ນມາຝັງຫຼັກແລ້ວແມ່ນນັດໂລດແຫຼະ ວ່ານັ້ນກໍ ຫຼືວ່ານັ້ນກໍໃຫ້ພີ່ນ້ອງເບິ່ງນຳກັນອີກເທື່ອໜຶ່ງ. ມາອີກແລ້ວພີ່ນ້ອງເອີຍເນາະ. ທາງທ່ຽວນີ້ເຮົາແກ້ຝ່າຍດຽວ ມາພີ້ ທາງປະຕູນີ້ໃຫ້ຄົນທ່ຽວຄືເກົ່າ ແຕ່ວ່າເຮົາແບ່ງຂາຍມາຝັ່ງນີ້ເນາະ ເອົາງ່າຍໆຊະ. ເທົ່າໃດເຮົາບາດນີ້ ເບິ່ງດ້ວຍສາຍຫູສາຍຕານີ້ກໍເນາະ ສ່ຳປະມານ ສ່ຳປະມານ ລອງຄິດເບິ່ງ ທາງເບົາຊຽງຄິດວ່າ ຕາມເຫດຕາມຜົນຕາມເບິ່ງນີ້ແຫຼະເນາະ ເຮົາກໍວ່າເຮົາຕ້ອງບຸກເບີກນຳອີກເດ້. 20 ລ້ານເນາະ. ແລ້ວເປັນ ນີ້ແຫຼະ ອັນນັ້ນ ຍາວ ຍາວຢູ່ ໄດ້ຢູ່. ເອີ ຂາຕໍ່ນີ້ ຂາຕໍ່ ຕໍ່ເປັນຈັ່ງນີ້ ຂາຫົວພຸ້ນເນາະ. ເອີ ນີ້ ເອີ ເປັນຫົວເລີຍ. ເອີ ເປັນແດນເດ້ຕົວນັ້ນ. ກະແທ້ຂ້ອຍກໍເວົ້າຍາກຄືກັນແນ່ເນາະ ເນາະ ເພິ່ນເວົ້າມາ 20 ລ້ານຕິ 20 ລ້ານ ຫຼຸດລຸ້ຍໃຫ້ແດ່ເນາະພໍ່ເນາະ. ຄຳວ່າລູກຂໍປະມານວ່າ 15 ນີ້ ຊິຂໍໂພດບໍ່ ຫຼືວ່າຈັ່ງໃດ? ຊິເປັນໄປໄດ້ຢູ່ບໍ່ເຈົ້າວ່າ? ຄຳວ່າ 15 ນະ ຂໍແຕ່ 15 ປາຍເນາະ 15 ປາຍ. ຄ່າທຳນຽມນີ້ເຮົາໃນບ້ານເຮົາຕ້ອງຊຸມເຮົາເສຍອີກເດ້ ຫຼືວ່າເຈົ້າເສຍບໍ່ຊະ? 10 ເປີເຊັນຂອງມູນຄ່າທີ່ດິນເນາະ. ສົມມຸດວ່າ 10 ລ້ານນີ້ກໍລ້ານໜຶ່ງ ແຕ່ວ່າ 15 ລ້ານນີ້ກໍ ລ້ານຫ້າ ລ້ານຫ້າ. ເພິ່ນຊິເອົາປະມານນັ້ນເນາະ ເຄີຍຊື້ກັນນະ. ເອົາ ນັ້ນກໍນະຢູ່ ໂດຍ ສ່ຳນັ້ນກໍໄດ້ 15 ເນາະ. ນັ້ນແຫຼະ ບໍ່ແມ່ນຜູ້ອື່ນຜູ້ໄກນີ້ ຫຼານຂ້ອຍເອງ ລູກຫຼານເນາະ ຕ່າງຂໍເດີພໍ່ເດີ ບໍ່ແມ່ນວ່າມາຊື້ມາຂາຍດອກພີ່ນ້ອງ. ອັນນີ້ກໍຕ່າງຊ່ອຍ ເຮົາຊ່ອຍເພິ່ນເດ້ ນີ້ກໍ ຂອງລູກຂ້ອຍຍັງຜູ້ໜຶ່ງເດ້ ຜູ້ບ່າວນີ້ ອັນນີ້ກໍເວົ້າບໍ່ໄດ້ກໍອັນນ້ອງກັນ ບາງເທື່ອໄດ້ເພິ່ງພາອາໄສລາວກໍມີເນາະ. ໄດ້ຄວາມປະມານນີ້ແຫຼະຊະພີ່ນ້ອງ 15 ລ້ານພໍເນາະ. ຄ່າທຳນຽມເຮົາ ຊຸມເຮົາເສຍເອງເນາະ ກໍຊິຢູ່ປະມານ 16 ລ້ານ ເກືອບ 17 ລ້ານຊະ ຊື້ນ້ຳຊື້ໃນອີກ ຕີໄປເລີຍເນາະ ໂນ່ນນັ້ນນີ້ ເພື່ອປັບເພື່ອແຕ່ງອີກ ມັນກໍ ໂອ້ ຊິຮອດ 20 ພຸ້ນແຫຼະ. ເອີ ແມ່ນແລ້ວ ເພິ່ນປອດຫຍັງ. ເອີ ເຂົາມາແປງໃຫ້ ໃຫ້ທາງເລີຍເດ້. ເອີ ທາງນັ້ນມັນຍາກແລ້ວ ເຮົາມອງເຫັນແລ້ວ ໃຫ້ເພິ່ນທຽວໄປພຸ້ນໂລດ ທາງນັ້ນໂຄ້ງໄປໂລດ. ເອີ ເອົາຊະ ຕາມນັ້ນ ເນາະ. ໂອເຄ ຮູ້ເລື່ອງພີ່ນ້ອງເອີຍ ມີແຕ່ວ່າ ມື້ໃດບາດນີ້ ລາວພູດຄຸຍກັບທາງອຳນາດຜູ້ປົກຄອງໂລດລະ ວັນນັ້ນກໍມື້ອື່ນໂລດລະ ນັດເບິ່ງເນາະ ວ່າເພິ່ນຊິຢູ່ເຮືອນຢູ່ຊານບໍ່. ເອີ ນັດໄວ້ ເພິ່ນມາເຊົ້າແລ້ວ. ເອີ ໃຫ້ນ້ອງຂ້ອຍບອກໃຫ້ ໂດຍ ພໍ່ບ້ານນະມາຫວ່າງໃດນະ ອອກ ໂອ້ ອອກເຂົ້າ ນັດໄວ້ແລ້ວກະ ພວກເຮົາຊິຕຽມໃບມອບກຳມະສິດ ໃບຊື້ຂາຍມາເອງ. ແມ່ນ ເນາະ ມີແຕ່ທາງນາຍບ້ານປະທັບຕາ ເອີ ນັດເພິ່ນໄວ້ຫັ້ນນະ ລາຍລະອຽດມີຫຍັງຫັ້ນແຫຼະ ເບິ່ງມາແຍງສັກຂີພະຍານນຳກັນ ຜູ້ນັ້ນຜູ້ນີ້ແຫຼະເດີພໍ່ເດີ. ເອົາເປັນມື້ອື່ນຊະເນາະ ມື້ອື່ນວັນຫຍັງພີ່ນ້ອງ ວັນທິດ ວັນຢຸດຢູ່ເນາະ. ປະມານຈັກໂມງມື້ອື່ນ? ປະມານ 9 ໂມງ 10 ໂມງນີ້ແຫຼະ. ພຸ້ນໄປລ້ຽງຫຼານພຸ້ນ ມື້ອື່ນນ້ອຍໄປຮູດເຂົ້າ ໄປຢູ່. ບໍ່ ຕ້ອງຖາມທາງນາຍບ້ານເພິ່ນກ່ອນ ທາງເທື່ອເພິ່ນຊິວ່າງນຳບໍ່. ກໍຢູ່ກ່ອນມື້ອື່ນ. ເອີ ຈັກໂມງ ປະມານຈັກໂມງມື້ອື່ນນະ ໃຫ້ນ້ອງຄ່ອຍບອກນາຍບ້ານຢູ່ນຳ. ທ່ຽງຊະ ເພື່ອກະກຽມເອກະສົງເອກະສານ ເພາະວ່າມັນເພື່ອແລ່ນຫັ້ນແລ່ນນີ້ ເອົາທ່ຽງຊະ ພໍ່ຕູ້ເດີ. 12 ໂມງ 12 ໂມງ ກິນເຂົ້າແລ້ວ ແລ້ວແມ່ນມາເລີຍນະ ແລ້ວກໍທາງຫຼັກ ແລ້ວກໍມາຢູ່ນີ້ລະ. ເອີ ມາເບິ່ງນຳກັນນີ້ແຫຼະເນາະ ມາຖາກມາທາງນັ້ນແຫຼະ. ໄດ້ຢູ່ນີ້ ຄັກຢູ່ດອກ ບັດເຮົາມອງເຫັນຈຸດໄດ້ ໂອເຄຢູ່ດອກ ນີ້ທີ່ຕິດໃກ້ໂຮງຮຽນຄັກຢູ່ດອກ. ພໍດີແລ້ວ ໄດ້ລູກກັນຫຍັງ ລູກຊາຍບໍ່? ໂອ້ ພໍດີໂຈມປັບເຂົ້າໄປຫັ້ນ ບໍ່ຕ້ອງອັນໄກໂຮງຮຽນ. ເປີດຮ້ານຄ້າຢູ່ນີ້ເດ້ ບໍ່ໃຫ້ເດັກນ້ອຍມາຊື້ຢູ່ນີ້ເນາະ. ອະນາຄົດເປີດຮ້ານຂາຍ. ເອີ ນັກຮຽນລຸມໃສ່ນີ້ ວິນຫົວອີກເຈົ້າ ເຂົາເຊັນເຈົ້າເນາະ. ເອົາ ມີແຕ່ວ່າ ໄດ້ແຈ້ງທາງພໍ່ຕູ້ມື້ອື່ນເດີ ປະມານທ່ຽງເດີ. ເພີ່ມເຕີມຈັ່ງໃດ ຄັນວ່າບໍ່ໄປຕາມນັດ ຫຼືວ່າທາງນາຍບ້ານເພິ່ນບໍ່ວ່າງ ກະດຽວເຈົ້າໄປບອກທາງອາຈຽງອີກເທື່ອໜຶ່ງ ວ່າເຮົາຕື່ນແຕ່ເຊົ້າແລ້ວ ເຮົາຊິມາຖາມທາງອັນອາຈຽງອີກລອບໜຶ່ງເດີ ແລ້ວກະປະມານທ່ຽງເດີ. ອັນແນະນຳບອກລາວນີ້ລະ ປາກັນຜູ້ບ້ານຕຸນອາດປະນາມປະຕັງຄື. ເອີ ນັ້ນແຫຼະເນາະ ຕາມນັ້ນແຫຼະ. ໄປຊະ ເຮົາມີແຕ່ແຍກຍ້າຍເດ້ບາດນີ້. ໂດຍ ມັນກະຢ້ານວ່າມັນຄ່ຳມັນມືດເນາະ. ຂອບໃຈຕົວພໍ່ຫຼາຍໆ. ໂດຍ ເອົາເນາະ ເນາະ ເຮົາກໍບໍ່ໄດ້ມີໂອກາດໄປຢ້ຽມເຈົ້າເລີຍ. ຈື່ເຮົາໄດ້ຢູ່ບໍ່? ເອີ ເພິ່ນແຫຼະໄປສ້າງເຮືອນໃຫ້ນ້ອງອັນ ອ້າຍນ້ອຍເພິ່ນນັ້ນແຫຼະ ບ່າວນ້ອຍ. ເອີ ເປັນພໍ່ຂອງທາງບ່າວນ້ອຍເນາະ. ນີ້ແຫຼະ ປາກໍໝົດ ນ້ຳໄປໝົດ. ປານຳບໍ່? ເອີ ໂອ້ ໂອ້ ນ້ຳໄຫຼປີນີ້ມັນ. ໄປຊະ ໂອເຄ ເຮົາບາດນີ້ ອັນເອົາມີດໃຫ້ລາວ ແລ້ວກະ ມັນຂາດ ມື້ອື່ນເນາະ. ງາມຢູ່ດອກວ່າທີ່ ໄດ້ຢູ່ເນາະ. ໂດຍ ເພາະວ່າເຮົາຖາງນີ້ ບໍ່ຊຽງມັກຕົວທີ່ວ່າມັນຕິດຢູ່ໂຮງຮຽນນີ້ແຫຼະ ງາມຢູ່. ຕອນທີແລກນຶກວ່າຢູ່ສຸດພຸ້ນແລ້ວມັນສັ້ນໂພດ ບັດນີ້ລາວປະຕູລາວຫຍັບຂຶ້ນມານີ້ແຫຼະ ມັນໄດ້ຄວາມຍາວແລ້ວມັນໂຕນຢູ່ພຸ້ນ ໄດ້ອີກດອກເນາະ. ໄດ້ຢູ່ ຢູ່ມຸມສຸດພີ້ເດ ກໍຢູ່ເທິງພີ້ ເຮົາຢູ່ນອກພີ້ບໍ່ໄດ້ລົບກວນໃຜເນາະ. ໂດຍ ເອົາ ຕາມນັ້ນແຫຼະ ບັດນີ້ມື້ອື່ນ ມີແຕ່ວ່າເພີ່ມເຕີມຈັ່ງໃດ ໄດ້ໃຫ້ທາງປະຕູລາວນະມາແຈ້ງ ຖ້າວ່ານາຍບ້ານເພິ່ນຢູ່ ເພາະບໍ່ຊຽງກໍມາຊ່ວງເຊົ້າຄືເກົ່າຫັ້ນແຫຼະເນາະ. ໂດຍ ໄດ້ມາຖາມນຳກັນ ແລ້ວກໍຊ່ວງທ່ຽງນັດກັນມາເບິ່ງ ມາກໍແມ່ນຊື້ຂາຍເລີຍ ວ່າ ໂດຍ ຄັນວ່າທັນຫັ້ນນະ ໄດ້ໄວເທົ່າໃດຍັງດີເນາະ ເຮົາກໍຊິໄດ້ເລີ່ມອັນນີ້. ໄປ ບາດນີ້ເນາະ ເດີນທາງເມືອເຮົາບາດນີ້. ໂດຍ ໂອ້ຍ ເອົາ ຢູ່ດີມີແຮງຫຼາຍພີ່ນ້ອງກ່ອນ. ໂດຍ ໄປ ຍ່າງເມືອເຮົາບາດນີ້. ເພິ່ນລະຍ່າງຕາມໄປທາງເຂົາບໍ່ບຸນເພິ່ນລະເດີ ເມືອທາງລັດເພິ່ນລະ. ເອົາເນາະ ຕາມນັ້ນແຫຼະພີ່ນ້ອງເນາະ ຝາກໃຫ້ພີ່ນ້ອງຕິດຕາມເບິ່ງນຳກັນອີກມື້ອື່ນເນາະ. ມື້ນີ້ພູດຄຸຍນຳກັນແລ້ວພີ່ນ້ອງ ໃນລາຄານີ້ 15 ລ້ານກີບ ກວ້າງຍາວນີ້ປະມານ 14 15. ໂອ້ ກວ້າງຢູ່ເດ້ພີ່ນ້ອງເນາະ. ເອົາ ດຽວເບິ່ງຕົວຈິງນຳກັນອີກເທື່ອໜຶ່ງເດີພີ່ນ້ອງເດີເນາະ. ຄລິບນີ້ລາພີ່ລານ້ອງໄປກ່ອນເນາະ. ສະບາຍດີເດີພີ່ນ້ອງເດີ.